ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 13 ຕຸລາ ປີ 2025 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ໂຮມຊຸມນຸມສະເຫຼີມສະຫຼອງວັນການທູດລາວຄົບຮອບ 80 ປີ. ກະຊວງການຕ່າງປະເທດຈັດພິທີສະເຫຼີມສະຫຼອງວັນການທູດລາວຄົບຮອບ 80 ປີ ວັນທີ 12 ຕຸລາ ປີ 1945 ຫາວັນທີ 12 ຕຸລາ 2025 ໃນວັນທີ 10 ຕຸລາ 2025 ທີ່ຫໍປະຊຸມແຫ່ງຊາດ. ເປັນກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີບັນດາກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ອະດີດການນຳຂັ້ນສູງ, ບັນດາການນຳພັກລັດ, ສະມາຊິກສະພາແຫ່ງຊາດ, ບັນດາພະນັກງານປະຕິວັດອາວຸໂສ, ພະນັກງານທະຫານຕຳຫຼວດ, ພະນັກງານບັນດາສຳນັກງານຜູ້ຕາງໜ້າແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳຢູ່ຕ່າງປະເທດ, ພະນັກງານບັນດາພະແນກການຕ່າງປະເທດ ແລະ ແຂກຖືກເຊີນ ທັງແບບເຊິ່ງໜ້າ ແລະ ແບບທາງໄກ. ໃນພິທີດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ ໄດ້ລາຍງານການເຄື່ອນໄຫວວຽກງານການທູດລາວໃນໄລຍະ 80 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນວ່າ ການປະກາດເອກະລາດຂອງປະເທດລາວໃນວັນທີ 12 ຕຸລາ 1945 ແມ່ນໝາກຜົນແຫ່ງການຕໍ່ສູ້ດ້ວຍກຳລັງອາວຸດ, ການຕໍ່ສູ້ທາງດ້ານການເມືອງຂອງປະຊາຊົນລາວບັນດາເຜົ່າ, ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງການນຳລາວຮຸ່ນກ່ອນໆ ທີ່ມີຈິດໃຈຮັກຊາດ, ຮັກຄວາມເປັນເອກະລາດ, ຕໍ່ສູ້ປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກຈັກກະພັດຕ່າງຊາດ. ໃນນັ້ນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ແມ່ນການນຳລາວຮຸ່ນບຸກເບີດໃຫ້ແກ່ວຽກງານການທູດລາວ, ເຊິ່ງເປັນຂີດໝາຍແຫ່ງການເລີ່ມຕົ້ນຂອງວຽກງານການຕ່າງປະເທດຂອງລາວຈົນເຖິງປັດຈຸບັນ. ໂດຍເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງຜົນງານດັ່ງກ່າວ, ກົມການເມືອງສູນກາງພັກ ຈຶ່ງໄດ້ຕົກລົງເຫັນດີກຳນົດເອົາວັນທີ 12 ຕຸລາ 1945 ເປັນວັນການທູດລາວຢ່າງເປັນທາງການ. ຕະຫຼອດໄລຍະ 80 ປີຜ່ານມາ, ພາຍໃຕ້ການນຳພາອັນສະຫຼາດສ່ອງໃສ ແລະ ຖືກຕ້ອງຂອງພັກປະຊາຊົນປະຕິວັດລາວ, ຂະແໜງການຕ່າງປະເທດໄດ້ມີການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ ທັງປະລິມານ ແລະ ຄຸນນະພາບ, ໂດຍສືບຕໍ່ຍຶດໝັ້ນແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ ຕາມທິດນຳ ເພີ່ມມິດ, ຫຼຸດຜ່ອນສັດຕູ, ໂດຍນຳໃຊ້ການທູດປ້ອງກັນເຫດ ແລະ ບຸກທະລຸ, ເປີດກວ້າງການຮ່ວມມືແບບຫຼາຍທິດ, ຫຼາຍຝ່າຍ, ຫຼາຍລະດັບ, ຫຼາຍຮູບແບບ ແລະ ຫຼາຍສີສັນ, ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ. ຂະແໜງການຕ່າງປະເທດໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດຕໍ່ສູ້ເພື່ອເອກະລາດແຫ່ງຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສ້າງເງື່ອນໄຂເອື້ອອຳນວຍທີ່ຈຳເປັນໃຫ້ແກ່ການເປີດກວ້າງສາຍພົວພັນຮ່ວມມືກັບບັນດາປະເທດເພື່ອນມິດ ທັງຜູ້ຢູ່ໃກ້ ແລະ ໄກ, ໄດ້ສ້າງຄວາມໄວ້ເນື້ອເຊື່ອໃຈຈາກເພື່ອນມິດສາກົນມາໂດຍຕະຫຼອດ ແລະ ຍົກສູງບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ມາຮອດປັດຈຸບັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີສາຍພົວພັນການທູດກັບ 151 ປະເທດ, ມີສາຍພົວພັນກັບພັກການເມືອງ 145 ພັກ ຈາກ 82 ປະເທດ, ຮ່ວມມືກັບສາມອົງການຈັດຕັ້ງສາກົນ ແລະ ພາກພື້ນຂອງພັກການເມືອງໃນໂລກ, ມີ 20 ສະມາຄົມມິດຕະພາບກັບຕ່າງປະເທດ ແລະ ໜຶ່ງຄະນະສັນຕິພາບ ແລະ ສາມັກຄີລາວກັບຕ່າງປະເທດ, ມີສຳນັກງານຜູ້ຕາງໜ້າແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳຢູ່ຕ່າງປະເທດ 41 ແຫ່ງ, ໃນນັ້ນມີສະຖານເອກອັກຄະລັດຖະທູດ 27 ແຫ່ງ, ສຳນັກງານຜູ້ຕາງໜ້າຖາວອນສາມແຫ່ງ, ສະຖານກົງສູນໃຫຍ່ 10 ແຫ່ງ ແລະ ຫ້ອງການກົງສູນໜຶ່ງແຫ່ງ. ມີກົງສູນກິດຕິມະສັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ຕ່າງປະເທດ 24 ແຫ່ງໃນ 18 ປະເທດ ແລະ ກົງສູນກິດຕິມະສັກຂອງຕ່າງປະເທດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ 18 ແຫ່ງ, ມີດ່ານສາກົນ 34 ແຫ່ງ ແລະ ມີການພົວພັນດ້ານການຄ້າກັບ 60 ກວ່າປະເທດໃນໂລກ. ນອກຈາກນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງໄດ້ເຄື່ອນໄຫວວຽກງານການຕ່າງປະເທດຢ່າງມີຈຸດສຸມ ແລະ ບຸກທະລຸ, ເຊິ່ງໄດ້ມີຜົນສຳເລັດຫຼາຍດ້ານ ເປັນຕົ້ນ ການເຄື່ອນໄຫວການທູດສອງຝ່າຍ, ຫຼາຍຝ່າຍ ແລະ ການຮ່ວມມືກັບສາກົນ ໄດ້ສຳເລັດການປັກຫຼັກໝາຍຊາຍແດນຮ່ວມກັບສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດມຽນມາ, ພ້ອມທັງຈະສືບຕໍ່ສຳຫຼວດ ແລະ ປັກຫຼັກໝາຍຊາຍແດນຮ່ວມກັບລາຊະອານາຈັກໄທ ແລະ ລາຊະອານາຈັກກຳປູເຈຍ. ໄດ້ມີຄວາມຫ້າວຫັນໃນການປະຕິບັດພັນທະຂອງຕົນຕໍ່ສົນທິສັນຍາຕ່າງໆ ທີ່ໄດ້ເຂົ້າຮ່ວມເປັນພາຄີລວມ 1,500 ກວ່າສະບັບ ໃນຂອບຫຼາຍຝ່າຍ ຫຼາຍກວ່າ 900 ສະບັບ ແລະ ໄດ້ສຳເລັດການສ້າງກົດໝາຍຂອງຂະແໜງການຕ່າງປະເທດຫ້າສະບັບ, ພ້ອມທັງໄດ້ສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍຈຳນວນເຈັດສະບັບ. ໃນໂອກາດດັ່ງກ່າວ, ທ່ານ ທອງລຸນ ສີສຸລິດ ໄດ້ໃຫ້ກຽດຂຶ້ນກ່າວສູນທອນພົດຕໍ່ພິທີ, ໂດຍໄດ້ກ່າວຍ້ອງຍໍຊົມເຊີຍບັນດາຜົນສຳເລັດທີ່ຂະແໜງການຕ່າງປະເທດຍາດມາໄດ້ໃນ 80 ປີຜ່ານມາ ແລະ ໄດ້ຢ້ຳໃຫ້ເຫັນເຖິງບົດບາດ ແລະ ຄວາມສຳຄັນຂອງວຽກງານການທູດ ໃນການປະກອບສ່ວນເຂົ້າໃນຂະບວນການຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມທັງໄດ້ໃຫ້ທິດຊີ້ນຳຕໍ່ຂະແໜງການຕ່າງປະເທດ ຈົ່ງສືບຕໍ່ຮັກສາມູນເຊື້ອທີ່ດີທີ່ຍາດມາໄດ້ໃນໄລຍະຜ່ານມາ, ສືບຕໍ່ເປັນເສນາທິການດ້ານການຕ່າງປະເທດໃຫ້ແກ່ພັກລັດ, ຈົ່ງພ້ອມກັນບຸກບືນກ້າວຂຶ້ນຍາດເອົາຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ, ໂດຍສືບຕໍ່ປະຕິບັດນະໂຍບາຍການຕ່າງປະເທດ ສັນຕິພາບ, ມິດຕະພາບ, ນັບຖືຄວາມເປັນເອກະລາດ, ບໍ່ແຊກແຊງເຂົ້າກິດຈະການພາຍໃນຂອງກັນແລະກັນ, ຕ່າງຝ່າຍຕ່າງມີຜົນປະໂຫຍດເປັນຫຼັກຖານພື້ນຖານ, ເປີດກວ້າງການພົວພັນໄປສູ່ຫຼາຍທິດ, ຫຼາຍຝ່າຍ ແລະ ຫຼາຍຮູບແບບ, ເພີ່ມມິດ, ຫຼຸດຜ່ອນສັດຕູ, ການທູດການເມືອງຕິດພັນກັບການທູດເສດຖະກິດ, ການທູດປ້ອງກັນເຫດ ແລະ ບຸກທະລຸ ເພື່ອພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ພ້ອມທັງສ້າງແນວທາງການທູດເສດຖະກິດເອກະລາດ ແລະ ເປັນເຈົ້າຕົນເອງ, ສືບຕໍ່ການເຄື່ອນໄຫວຊຸກຍູ້ສົ່ງເສີມ ແລະ ຮັດແໜ້ນການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ແລະ ປະເທດຮ່ວມອຸດົມການສັງຄົມນິຍົມ, ບັນດາປະເທດບ້ານໃກ້ເຮືອນຄຽງ, ບັນດາປະເທດຄູ່ຮ່ວມຍຸດທະສາດ ແລະ ປະເທດເພື່ອນມິດ ເພື່ອການພັດທະນາ, ເພື່ອຍາດແຍ່ງເອົາການຮ່ວມມືສະໜັບສະໜູນ ແລະ ຊ່ວຍເຫຼືອເຂົ້າມາພັດທະນາປະເທດຊາດໃຫ້ມີຄວາມຮັ່ງມີເຂັ້ມແຂງ ແລະ ນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ຕາມຄາດໝາຍທີ່ວາງໄວ້. ໃນຕອນທ້າຍ, ທ່ານ ທອງລຸນ ສີສຸລິດ ຍັງໄດ້ຢ້ຳຕື່ມວ່າ ໃນສະພາບການຂອງໂລກທີ່ມີການປ່ຽນແປງຢ່າງສັບສົນ, ໄວວາ, ເຂັ້ມຂຸ້ນ ແລະ ມີຫຼາຍສິ່ງທ້າທາຍ. ສະນັ້ນ, ນັກການທູດຍຸກໃໝ່ຕ້ອງເປັນນັກຮົບປະຈັນບານທີ່ເຂັ້ມແຂງທາງດ້ານສະຕິປັນຍາ, ມັນສະໝອງ ແລະ ກຳລັງກາຍ, ທັນສະພາບການ ແລະ ເລິກເຊິ່ງທາງດ້ານຄວາມຄິດ, ສະດຸ້ງໄວຕໍ່ສະຖານະການທີ່ເກີດຂຶ້ນ, ຮັບມືຢ່າງທັນການ, ເປັນເສນາທິການໃຫ້ພັກລັດຖະບານຢ່າງສະຫຼາດ, ມີໄຫວພິບ, ຄົ້ນຄວ້າເລິກເຊິ່ງ, ເຖິງຖອງ, ເອົາທັດສະນະໃຫ້ຊັດເຈນ, ພ້ອມທັງໄດ້ຝາກຄຳເວົ້າທີ່ເປັນຄະຕິເຕືອນໃຈຂອງຜູ້ນຳປະຕິວັດໄວ້ໃຫ້ນັກການທູດວ່າ, ຍິ່ງຫຍຸ້ງຍາກກໍຍິ່ງອົດທົນ, ຍິ່ງສັບສົນກໍຍິ່ງທຸ່ນທ່ຽງ, ຍິ່ງລະອິດລະອຽວ ຂຽວຂາດກໍຍິ່ງສ້າງໄດ້ຄວາມສະຫຼາດສ່ອງໃສ. ໃນພິທີສະເຫຼີມສະຫຼອງວັນທີ່ມີຄວາມໝາຍສຳຄັນຄັ້ງນີ້, ບັນດາການນຳພັກລັດ ແລະ ບັນດາແຂກທີ່ເຂົ້າຮ່ວມ ກໍໄດ້ຮັບຊົມການວາງສະແດງຮູບພາບ ແລະ ຮູບເງົາສາລະຄະດີ ກ່ຽວກັບຜົນສຳເລັດຂອງການເຄື່ອນໄຫວວຽກງານການທູດໃນຕະຫຼອດໄລຍະ 80 ປີຜ່ານມາ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງໄດ້ມີພິທີເປີດຕົວປຶ້ມການທູດ 80 ປີ ໂດຍການໃຫ້ກຽດ ຂຶ້ນເປີດຕົວປຶ້ມດັ່ງກ່າວຂອງທ່ານ ທອງລຸນ ສີສຸລິດ ພ້ອມດ້ວຍບັນດາການນຳກະຊວງການຕ່າງປະເທດ ທັງອະດີດ ແລະ ປັດຈຸບັນ. ໃນຕອນບ່າຍຂອງວັນດຽວກັນ, ທີ່ກະຊວງການຕ່າງປະເທດກໍໄດ້ມີພິທີເປີດຢ້ຽມຊົມຫ້ອງມູນເຊື້ອ ໂດຍການເປັນກຽດເຂົ້າຮ່ວມຂອງທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ, ມີບັນດາຄະນະພັກ, ຄະນະນຳກະຊວງ ແລະ ຄະນະກົມຂອງກະຊວງການຕ່າງປະເທດເຂົ້າຮ່ວມ. ສະຫຼອງ 65 ປີສາຍພົວພັນການທູດລາວ-ຣັດເຊຍ. ວັນທີ 9 ກັນຍາ 2025 ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ ມີພິທີສະເຫຼີມສະຫຼອງຄົບຮອບ 65 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງລາວ-ຣັດເຊຍ. ມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ວະລາດີເມຍ ກາລີນິນ ເອກອັກຄະລັດຖະທູດຣັດເຊຍປະຈຳລາວ, ບັນດາລັດຖະມົນຕີ, ຮອງລັດຖະມົນຕີ, ທູດຕານຸທູດ ແລະ ອົງການຈັດຕັ້ງສາກົນປະຈຳລາວ, ພ້ອມດ້ວຍແຂກຖືກເຊີນຈາກພາກສ່ວນຕ່າງໆເຂົ້າຮ່ວມ. ໃນພິທີ, ທ່ານ ທອງສະຫວັນ ພົມວິຫານ ແລະ ທ່ານ ວະລາດີເມຍ ກາລີນິນ ໄດ້ກ່າວຄຳເຫັນສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດແຫ່ງການພົວພັນຮ່ວມມືໃນໄລຍະຫຼາຍກວ່າຫົກທົດສະຕະວັດຜ່ານມາລະຫວ່າງສອງລັດຖະບານ ກໍຄືປະຊາຊົນສອງຊາດ ລາວ-ຣັດເຊຍ ນັບແຕ່ສ້າງຕັ້ງສາຍພົວພັນການທູດນຳກັນ ວັນທີ 7 ຕຸລາ 1960 ເປັນຕົ້ນມາ. ການພົວພັນຮ່ວມມືລະຫວ່າງສອງປະເທດ ໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍຢ່າງບໍ່ຢຸດຢັ້ງ, ສະແດງອອກໃນການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງໃນຫຼາຍລະດັບຢ່າງປົກກະຕິ. ການຮ່ວມມືຂອງສອງຝ່າຍແມ່ນກວມເອົາເກືອບທຸກຂະແໜງການ ເປັນຕົ້ນ ການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະລັງງານ, ການສຶກສາ, ສາທາລະນະສຸກ, ວັດທະນະທຳ, ການທ່ອງທ່ຽວ ແລະ ດ້ານອື່ນໆ. ມາຮອດປັດຈຸບັນ, ການພົວພັນຮ່ວມມືຂອງສອງປະເທດຍິ່ງໄດ້ຮັບການສືບຕໍ່ເພີ່ມພູນຄູນສ້າງ ແລະ ກ້າວເຂົ້າສູ່ລວງເລິກຍິ່ງຂຶ້ນ, ພ້ອມທັງສະແດງຄວາມມຸ່ງຫວັງທີ່ຈະສືບຕໍ່ຊຸກຍູ້ ແລະ ຮັດແໜ້ນສາຍພົວພັນຮ່ວມມືທີ່ດີໃນປັດຈຸບັນລະຫວ່າງສອງປະເທດໃຫ້ເຕີບໃຫຍ່, ຂະຫຍາຍຕົວໃນຊຸມປີຕໍ່ໜ້າ, ໂດຍສະເພາະສຸມໃສ່ເພີ່ມທະວີການຮ່ວມມືດ້ານການຄ້າ ແລະ ການລົງທຶນໃຫ້ຫຼາຍຂຶ້ນ, ສົມຄູ່ກັບດ້ານການເມືອງ ແລະ ຄວາມໝັ້ນຄົງ, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ, ປະກອບສ່ວນເຂົ້າໃນການຮັກສາສັນຕິພາບ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ສາກົນ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ໄດ້ຕາງໜ້າໃຫ້ລັດຖະບານ ກໍຄືປະຊາຊົນລາວ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງລັດຖະບານ ແລະ ປະຊາຊົນຣັດເຊຍ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອແກ່ພາລະກິດໃນການປະຕິວັດຂອງລາວໃນເມື່ອກ່ອນ ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງລາວໃນປັດຈຸບັນ. ການສະເຫຼີມສະຫຼອງຄົບຮອບ 65 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ຣັດເຊຍ ປີນີ້ເຕັມໄປດ້ວຍບັນຍາກາດແຫ່ງໄມຕີຈິດ, ມິດຕະພາບອັນອົບອຸ່ນ ແລະ ມີກິດຈະກຳສຳຄັນຮ່ວມກັນເຊັ່ນ ບັນດາການນຳຂັ້ນສູງຂອງສອງປະເທດໄດ້ແລກປ່ຽນສານຊົມເຊີຍເຊິ່ງກັນແລະກັນ. ນອກນີ້ຍັງມີການແລກປ່ຽນບົດຄວາມລະຫວ່າງສອງລັດຖະມົນຕີກະຊວງການຕ່າງປະເທດລາວ-ຣັດເຊຍ, ການສາຍຮູບເງົາຮອບພິເສດຂອງຣັດເຊຍເລື່ອງ ຄວາມຮັກຂອງສະຫະພາບໂຊວຽດ ຢູ່ນະຄອນຫຼວງວຽງຈັນ ເພື່ອຮັດແໜ້ນຄວາມສາມັກຄີສ່ອງແສງໃຫ້ເຫັນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງລາວ ແລະ ຣັດເຊຍ ທີ່ມີມາແຕ່ຍາວນານ ແລະ ພວມໄດ້ຮັບການເສີມຂະຫຍາຍໃຫ້ເກີດໝາກຜົນຕົວຈິງຫຼາຍກວ່າເກົ່າໃນຕໍ່ໜ້າ. ນະຄອນຫຼວງວຽງຈັນມີຄວາມພ້ອມຮອບດ້ານເປັນເຈົ້າພາບກິລາແຫ່ງຊາດຄັ້ງທີ 12. ການກະກຽມເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນມີຄວາມພ້ອມຮອບດ້ານ 33 ປະເພດກິລາ ແລະ ໜຶ່ງກິລາສາທິດ ລວມ 400 ລາຍການ, ຄາດຄະເນຈຳນວນນັກກິລາເຂົ້າຮ່ວມທັງໝົດຫຼາຍກວ່າ 2,000 ຄົນ. ພິທີຖະແຫຼງຂ່າວຈັດຂຶ້ນ ໃນຕອນບ່າຍຂອງວັນທີ 12 ຕຸລາ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍມີຄະນະກຳມະການຮັບຜິດຊອບ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ອີກບໍ່ພໍເທົ່າໃດວັນຂ້າງໜ້ານີ້, ນະຄອນຫຼວງວຽງຈັນ ພວກເຮົາຈະໄດ້ເຮັດໜ້າທີ່ເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ຢ່າງເປັນທາງການ, ໂດຍໄດ້ຮັບການຕົກລົງເຫັນດີຈາກລັດຖະບານ ຕາມແຈ້ງການສະບັບເລກທີ 147/ຫສນຍ ລົງວັນທີ 28 ມັງກອນ 2025, ເຊິ່ງພິທີເປີດງານຢ່າງເປັນທາງການຈະຈັດຂຶ້ນໃນວັນທີ 15 ພະຈິກ 2025 ແລ້ວດຳເນີນການແຂ່ງຂັນຕະຫຼອດ 10 ວັນ ຈົນຮອດວັນທີ 25 ພະຈິກ 2025 ເປັນມື້ຈັດພິທີປິດຢ່າງເປັນທາງການ. ພ້ອມດຽວກັນນີ້ ກໍໄດ້ມີການກຳນົດການເປີດງານມະຫະກຳກິລາຄົນພິການຄັ້ງທີ 4 ເຊິ່ງຈະເປີດຂຶ້ນໃນຕົ້ນເດືອນທັນວາ ປີ 2025 ເຊິ່ງຕາມລະບຽບການແມ່ນດຳເນີນການຫຼັງຈາກມື້ປິດງານກິລາແຫ່ງຊາດພາຍໃນ 2 ອາທິດ. ສຳລັບຄວາມພ້ອມດ້ານຕ່າງໆ ທີ່ບັນດາອະນຸກຳມະການຕ່າງໆ ໃນ 11 ກຳມະການໃນຄະນະຮັບຜິດຊອບລະດັບຊາດ ໄດ້ດຳເນີນການຜ່ານມາ ນັບແຕ່ມື້ໄດ້ຮັບມອບທຸງຈາກຄັ້ງທີ 11 ທີ່ແຂວງຊຽງຂວາງ ມາເຖິງປັດຈຸບັນນີ້, ຄະນະຮັບຜິດຊອບຈັດງານພວກເຮົາ ໄດ້ມີການແບ່ງງານຄວາມຮັບຜິດຊອບເປັນແຕ່ລະອະນຸກຳມະການຢ່າງເໝາະສົມ ເພື່ອຮັບປະກັນເຮັດໃຫ້ງານມະຫະກຳກິລາຄັ້ງນີ້ມີຜົນສຳເລັດຕາມຄາດໝາຍ ເປັນຕົ້ນແມ່ນ: ໜຶ່ງ, ການກຳນົດ ແລະ ກະກຽມການແຂ່ງຂັນກັນໃນງານມະຫະກຳກິລາຄັ້ງນີ້ ມີເຖິງ 33 ປະເພດກິລາ ແລະ ໜຶ່ງກິລາສາທິດ, ລວມ 400 ລາຍການ. ຄາດຄະເນຈຳນວນນັກກິລາເຂົ້າຮ່ວມທັງໝົດຫຼາຍກວ່າ 2,000 ຄົນ. ມາຮອດປັດຈຸບັນ, ສິ່ງອຳນວຍດ້ານສະຖານທີ່ສະໜາມແຂ່ງຂັນຖືວ່າມີຄວາມພ້ອມຫຼາຍກວ່າ 95 ສ່ວນຮ້ອຍ ແລະ ຈະກວດກາຄວາມພ້ອມຮອບດ້ານຢ່າງຄົບຖ້ວນສົມບູນໃນວັນທີ 30 ຕຸລານີ້ ແມ່ນສຳເລັດ 100 ສ່ວນຮ້ອຍ. ສອງ, ໄດ້ຮັບການສະໜັບສະໜູນທີ່ພັກເພື່ອຮັບຕ້ອນຄູຝຶກ ແລະ ນັກກິລາທີ່ເດີນທາງມາຈາກ 17 ແຂວງ ແລະ ນະຄອນຫຼວງ ເພື່ອເຂົ້າຮ່ວມການແຂ່ງຂັນ, ລວມທັງການຈັດການທີ່ພັກສຳລັບແຂກຖືກເຊີນທີ່ຈະມາຮ່ວມພິທີເປີດ, ພິທີປິດ. ໃນງານຄັ້ງນີ້ ໂດຍອີງໃສ່ເງື່ອນໄຂຈຸດພິເສດ, ສະຖານທີ່ພັກເຊົາໃນນະຄອນຫຼວງວຽງຈັນ ແມ່ນມີໂຮງແຮມ, ເຮືອນພັກຈຳນວນຫຼາຍສາມາດຕອບສະໜອງໄດ້ຢ່າງພຽງພໍ, ຈະບໍ່ໄດ້ຈັດສະຖານທີ່ການສຶກສາໃຫ້ແກ່ກ້ອນກິລາແຕ່ລະແຂວງພັກເຊົາ. ສາມ, ດ້ານເຕັກນິກ, ລະບຽບການແຂ່ງຂັນ, ປະເພດກິລາແຂ່ງຂັນ ແມ່ນໄດ້ມີບັນດາຄະນະສະຫະພັນກິລາແຕ່ລະປະເພດຄົ້ນຄວ້າ ແລະ ຮັບຮອງ, ຮັບປະກັນການແຂ່ງຂັນມີຄວາມສະເໝີພາບ, ສ້າງໂອກາດໃຫ້ນັກກິລາໄດ້ສະແດງຄວາມສາມາດ, ທັງຮັບປະກັນໃຫ້ການແຂ່ງຂັນມີບັນຍາກາດ, ມີນ້ຳໃຈກິລາ, ມີຄວາມສາມັກຄີຮັກແພງເຊິ່ງກັນແລະກັນ, ຄວາມສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາກິລາລາວ. ສີ່, ນະຄອນຫຼວງວຽງຈັນເກມ 2025 ນີ້ ພວກເຮົາໄດ້ກຳນົດເອົາສັນຍະລັກເປັນຮູບພະທາດຫຼວງ ແລະ ສັດນຳໂຊກແມ່ນນົກຍູງ. ຄຳຂວັນຂອງງານແມ່ນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ຫ້າ, ສິ່ງອຳນວຍຄວາມສະດວກປິ່ນອ້ອມ ຮັບປະກັນຄວາມພ້ອມດ້ານຕ່າງໆຮອບດ້ານ ເຊັ່ນ ດ້ານພະລາທິການ, ເຈົ້າໜ້າທີ່, ດ້ານສຸຂະອະນາໄມ, ກຳລັງປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ການຮັກສາຄວາມສະອາດສວຍງາມ, ການບໍລິການຂົນສົ່ງສາທາລະນະ, ນັກກິລາ, ຄູຝຶກ, ການເປັນເຈົ້າຮ່ວມທີ່ດີຂອງສັງຄົມ ແມ່ນມີຄວາມກຽມພ້ອມ ແລະ ຍິນດີຕ້ອນຮັບບັນດາທ່ານເຂົ້າສູ່ ງານກິລານະຄອນຫຼວງວຽງຈັນເກມ. ຫົກ, ການປະກອບສ່ວນຂອງສັງຄົມໃນດ້ານສິດທິປະໂຫຍດ. ຄະນະຮັບຜິດຊອບລະດັບຊາດໄດ້ກຳນົດລະບຽບການສະເພາະ, ເຊິ່ງປັດຈຸບັນໄດ້ຄູ່ຮ່ວມສະໜັບສະໜູນທາງການຈາກບໍລິສັດເບຍລາວ, ສະໜອງຜະລິດຕະພັນ, ວັດຖຸ, ອຸປະກອນຮັບໃຊ້ກິລາ ແລະ ເງິນສະໜັບສະໜູນຕາມມູນຄ່າລະບຽບການກຳນົດ ແລະ ພວກເຮົາຍັງສືບຕໍ່ປຶກສາຫາລື ເພື່ອໃຫ້ສາມາດໄດ້ດຳເນີນຕາມແຜນການໃນສາມຜະລິດຕະພັນຫຼັກ, ພ້ອມນັ້ນກໍແມ່ນສະໜັບສະໜູນຕາມສັດສ່ວນ ແລະ ລະດັບທີ່ໄດ້ກຳນົດໄວ້ໃນເຈັດລະດັບຂອງຄູ່ຮ່ວມສະໜັບສະໜູນ. ນອກຈາກນີ້ກໍຍັງມີການສະໜັບສະໜູນດ້ານທີ່ພັກໃຫ້ແກ່ແຂກການນຳບັນດາແຂວງທີ່ຖືກເຊີນເຂົ້າຮ່ວມງານພິທີເປີດ ແລະ ພິທີປິດ ຈາກບໍລິສັດກິດຕະພົງກຣຸບ ແລະ ໂຮງແຮມແລນມາກ ແມ່ຂອງຣິເວີໄຊ ສະໜອງດ້ານທີ່ພັກຮັບຕ້ອນແຂກ. ນອກນັ້ນກໍມີຫຼາຍບໍລິສັດຫ້າງຮ້ານໄດ້ປະກອບສ່ວນທັງເປັນວັດຖຸປັດໄຈເງິນຈຳນວນໜຶ່ງ. ນີ້ແມ່ນບາງເນື້ອໃນຕົ້ນຕໍທີ່ແຈ້ງຂ່າວໃຫ້ບັນດາທ່ານໄດ້ຮັບຊາບຢ່າງທົ່ວເຖິງ ແລະ ຮ່ວມແຮງຮ່ວມໃຈກັນສ້າງຂະບວນການຮອບດ້ານເຂົ້າສູ່ງານ ແລະ ການເປັນເຈົ້າພາບຮ່ວມກັບ ເພື່ອເຮັດໃຫ້ງານມີຜົນສຳເລັດຕາມເນື້ອໃນ, ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາກິລາລາວແຂງແຮງກ້າວຂຶ້ນສູ່ໄຊຊະນະໃນເວທີກິລາພາກພື້ນ ແລະ ສາກົນ. ເຈັດ, ພວກເຮົາຈະໄດ້ສືບຕໍ່ກິດຈະກຳແຫ່ ແລະ ແລ່ນທວນໄຟ ເລີ່ມແຕ່ມື້ນີ້ວັນທີ 12 ຕຸລາ ເຖິງວັນທີ 13 ພະຈິກ, ເຊິ່ງກິດຈະກຳແລ່ນທວນໄຟ ແມ່ນຈະໄດ້ໄປຕາມເມືອງພາຍໃນນະຄອນຫຼວງວຽງຈັນ ຄົບຕາມເກົ້າຕົວເມືອງ, ເຊິ່ງຈະໄດ້ເຊີນຕົວແທນຈາກບັນດາແຂວງເຂົ້າຮ່ວມ ສອງແຂວງ ຕໍ່ການແລ່ນທວນໄຟໜຶ່ງເມືອງ ແລະ ພວກເຮົາຈະໄດ້ເຂົ້າກຽມຄວາມພ້ອມຮອບດ້ານ ເພື່ອເຂົ້າສູ່ພິທີຂໍທວນໄຟສັກສິດໃນວັນທີ 14 ພະຈິກ 2025 ແລະ ນຳທວນໄຟເຂົ້າສູ່ພິທີເປີດງານຢ່າງເປັນທາງການໃນວັນທີ 11 ພະຈິກ 2025. ໃນມື້ນີ້, ພາຍຫຼັງການຖະແຫຼງຂ່າວນີ້, ພວກເຮົາກໍຈະໄດ້ຮ່ວມກັນເລີ່ມຂະບວນການແລ່ນທວນໄຟ ຈາກສຳນັກງານປົກຄອງນະຄອນຫຼວງວຽງຈັນສູ່ເມືອງສັງທອງ, ເຊິ່ງເປັນເມືອງເລີ່ມຕົ້ນຂະບວນການແຫ່ທວນໄຟ, ໂດຍມີຕົວແທນຈາກແຂວງວຽງຈັນ ແລະ ແຂວງບໍລິຄຳໄຊເຂົ້າຮ່ວມ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. 2 ເດືອນ, ປະລິມານການນຳໃຊ້ໄຟຟ້າຂອງຈີນກາຍ 1,000 ຕື້ກິໂລວັດໂມງ. ອົງການພະລັງງານແຫ່ງຊາດຈີນໄດ້ປະກາດຕົວເລກຂໍ້ມູນປະລິມານການນຳໃຊ້ໄຟຟ້າໃນເດືອນກໍລະກົດ ແລະ ເດືອນສິງຫາຂອງຈີນໃນປີນີ້ຄື ເດືອນກໍລະກົດ, ປະລິມານການນຳໃຊ້ໄຟຟ້າໃນທົ່ວສັງຄົມຈີນມີເຖິງ 1,022 ຕື້ 600 ລ້ານກິໂລວັດໂມງ, ເພີ່ມຂຶ້ນ 8.6 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2024. ນີ້ແມ່ນເທື່ອທຳອິດທີ່ປະລິມານການນຳໃຊ້ໄຟຟ້າປະຈຳເດືອນກາຍ 1,000 ຕື້ກິໂລວັດໂມງ ແລະ ກໍແມ່ນຄັ້ງທຳອິດໃນທົ່ວໂລກ. ສ່ວນເດືອນສິງຫາມີເຖິງ 1,015 ຕື້ 400 ລ້ານກິໂລວັດໂມງ, ເພີ່ມຂຶ້ນ 5 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2024 ເປັນຕົວເລກທີ່ກາຍ 1,000 ຕື້ກິໂລວັດໂມງອີກຄັ້ງໜຶ່ງ. ປະລິມານການນຳໃຊ້ໄຟຟ້າແມ່ນຕົວເລກດັດຊະນີທີ່ຊີ້ບອກເຖິງສະພາບການເຄື່ອນໄຫວຂອງເສດຖະກິດສັງຄົມ, ໂດຍໄດ້ຜ່ານການປ່ຽນແປງຂອງຕົວເລກດັ່ງກ່າວ ຈະສາມາດສັງເກດທ່າອ່ຽງການພັດທະນາຂອງເສດຖະກິດສັງຄົມໂດຍກົງ. ອິນໂດເນເຊຍມີເປົ້າໝາຍຫຼຸດຜ່ອນການນຳໃຊ້ຖ່ານຫີນໃນການຜະລິດໄຟຟ້າ. ເຈົ້າໜ້າທີ່ກະຊວງພະລັງງານ ແລະ ຊັບພະຍາກອນບໍ່ແຮ່ຂອງອິນໂດເນເຊຍກ່າວວ່າ, ອິນໂດເນເຊຍຈະຄ່ອຍໆຫຼຸດການນຳໃຊ້ຖ່ານຫີນໃນການຜະລິດໄຟຟ້າຈາກ 55 ສ່ວນຮ້ອຍ ເປັນປະມານ 30 ສ່ວນຮ້ອຍໃນປີ 2050 ໂດຍຈະຫັນໄປສູ່ແຫຼ່ງພະລັງງານສະອາດ ແລະ ໝູນວຽນຫຼາຍຂຶ້ນ. ຖ່ານຫີນຍັງຄົງເປັນແຫຼ່ງພະລັງງານຕົ້ນຕໍ ແລະ ຈະສືບຕໍ່ມີບົດບາດ ໃນໂຄງສ້າງພະລັງງານຂອງອິນໂດເນເຊຍຈົນເຖິງປີ 2050. ຢ່າງໃດກໍຕາມ, ໄດ້ຮັບຄຳສັ່ງໃຫ້ນຳໃຊ້ເຕັກໂນໂລຊີຂັ້ນສູງ ເຊັ່ນ ລະບົບເຊິ່ງສາມາດຫຼຸດການປ່ອຍໄອແກັສກາບອນ. ເປົ້າໝາຍຂອງອິນໂດເນເຊຍໃນການບັນລຸການປ່ອຍໄອແກັສເຮືອນແກ້ວໃຫ້ເປັນສູນໃນປີ 2060 ບໍ່ສາມາດບັນລຸໄດ້ ພຽງແຕ່ການຫຼຸດຜ່ອນການນຳໃຊ້ນ້ຳມັນເຊື້ອໄຟ ໂດຍລັດຖະບານໃຫ້ບຸລິມະສິດໃນການປະສົມຜະສານພະລັງງານ ແລະ ນະວັດຕະກຳທາງເຕັກໂນໂລຊີ ເພື່ອຫຼຸດຜ່ອນການປ່ອຍໄອແກັສເຮືອນແກ້ວ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 13 ຕຸລາ ປີ 2025. ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບລົມກະແສຕາເວັນອອກ, ຕາເວັນອອກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນຍັງຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍໃນແຕ່ລະພາກ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 13 ຫາວັນທີ 14 ຕຸລາ ປີ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດເຢັນຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 29 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດເຢັນຢູ່ທົ່ວໄປໃນຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 20 ຫາ 34 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 25 ຫາ 34 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດຮ້ອນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບາງໂອກາດຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 35 ອົງສາ. ແຂວງໄຊສົມບູນ, ອາກາດເຢັນ, ພ້ອມຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 19 ຫາ 33 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດຮ້ອນ, ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 35 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 15 ຫາ 27 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນ ສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ. ເປັນຈັ່ງໃດຄິ ຄືໄດ້ຍິນວ່າລູກເຈົ້າບໍ່ສະບາຍຫວາ? ແມ່ນແລ້ວປ້າ, ຫາກໍອອກໂຮງໝໍມາວານນີ້ ເກືອບຕາຍຫຍັງຫວາ. ຖ້າຂ້ອຍພາລູກໄປໂຮງໝໍຊ້າກວ່ານີ້. ເປັນຫຍັງຈຶ່ງເວົ້າຈັ່ງຊັ້ນ? ໂອ້ຍ ກໍຍ້ອນວ່າຕອນລູກຂ້ອຍເປັນໄຂ້ທຳອິດ ບໍ່ຮູ້ວ່າເປັນໄຂ້ຫຍັງ, ຂ້ອຍພັດໄປຊື້ຢາມາໃຫ້ກິນ. ໄຂ້ບໍ່ເຊົາກໍເລີຍຫອບກັນໄປໂຮງໝໍ. ທ່ານໝໍບອກວ່າເປັນໄຂ້ຍຸງລາຍ, ຖ້າວ່າໄປຊ້າອີກໜ້ອຍໜຶ່ງອາດຕາຍໄດ້. ເພິ່ນຍັງບອກຂ້ອຍອີກວ່າຫ້າມຊື້ຢາມາກິນເອງ, ບໍ່ໃຫ້ໃຊ້ນ້ຳທະເລໂດຍລຳພັງເດັດຂາດ, ຕ້ອງມີແພດໝໍຕິດຕາມຢ່າງໃກ້ຊິດ, ຕ້ອງໄປໂຮງໝໍ ຫຼື ສຸກສາລາເທົ່ານັ້ນໃດ໋. ປານນັ້ນພຸ້ນຫວາ? ຄັນຊັ້ນກໍຊິໄດ້ຈື່ໄວ້, ຖ້າເປັນໄຂ້ຕ້ອງໄປໂຮງໝໍ ຫຼື ສຸກສາລາໃກ້ບ້ານ. ແມ່ນແລ້ວປ້າ, ຢ່າຖືເບົາເດ້, ຕ້ອງໄດ້ບອກຕໍ່ໆກັນໄປ. ຈື່ໄວ້ໃຫ້ດີ, ເປັນໄຂ້ຢ່າຊື້ຢາມາກິນເອງເດັດຂາດ. ພະຍາດໄຂ້ຍຸງລາຍ ຫຼື ໄຂ້ເລືອດອອກ ເປັນພະຍາດທີ່ອັນຕະລາຍຮ້າຍແຮງ, ບໍ່ມີຢາປິ່ນປົວສະເພາະ, ມີແຕ່ປິ່ນປົວຕາມອາການເທົ່ານັ້ນ. ດັ່ງນັ້ນ, ເມື່ອເປັນໄຂ້ຕ້ອງໄປໂຮງໝໍ ຫຼື ສຸກສາລາໃກ້ບ້ານ, ຫ້າມຊື້ຢາມາກິນເອງເດັດຂາດ. ດ້ວຍຄວາມຫ່ວງໃຍ ຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.